AI ເທົ່າກັບສະຫຼະເອ ເປັນສະຫຼະເອໃນພາສາອັງກິດເດີ ປະກອບກັບອານະ ອາເປັນໂຕ ຣ ລະຄັງນະ AI ສະຫຼະເອ ໂຕ N ເປັນໂຕ ນ ນົກ ອ່ານວ່າເຣນ ເທົ່າກັບຝົນເດີ ເຣນນີ້ແປວ່າຝົນ ແລະ ບາດນີ້ໄປກັບໂຕ B ເນາະ B ເປັນໂຕ ບ B ໂຕ ບ R ໂຕ ຣ ລະຄັງ ແລະ ບາດນີ້ AI ສະຫຼະເອ ແລະ N ໂຕ ນ ນົກ ກາຍເປັນເບຣນ ເບຣນແປວ່າສະໝອງ ສະໝອງ ແລະ ບາດນີ້ W ເປັນໂຕ ວ ວ ແລ້ວ AI ສະຫຼະເອ ໂຕ T ນີ້ເປັນໂຕ T ນະ ເປັນໂຕ ທ ເດີ ແຕ່ວ່າເຮົາສາມາດເປັນໂຕ ດ ໄດ້ ແຕ່ຮັກສາສຽງໂຕ ທ ຕາມຫຼັງນະ ຈະເປັນເວດ ເວດ ເວດ ຮັກສາສຽງຂອງມັນ ມັນໂຕ T ເປັນໂຕ T ເດີ ເວດນີ້ແປວ່າລໍຖ້າ ລໍຖ້າ ແລະ ບາດນີ້ M M ເປັນໂຕ ມ ມ ແມວເດີ M ມ AI ສະຫຼະເອ ໂຕ D ດ ເດັກ ອ່ານວ່າເມດ ເມດແປວ່າແມ່ບ້ານ ແປວ່າແມ່ບ້ານເດີ ແລະ ບາດນີ້ ອັນນີ້ S ຊ ຊ້າງນະ S ຊ ຊ້າງ AI ສະຫຼະເອ D ດ ເດັກ ອ່ານວ່າເຊດ ແປວ່າເວົ້າວ່າ ເອົາ ຖ້າວ່າເຈົ້າຢາກຮຽນຫຼາຍກວ່ານີ້ລະແມ່ນອາຈານແນະນຳປຶ້ມນີ້ເລີຍເດີ ປຶ້ມນີ້ມີຄົບທຸກຢ່າງທີ່ເຈົ້າຢາກຮູ້ເລີຍເນາະ ສະຫຼະພະຍັນຊະນະ ສະຫຼະປະສົມ ພະຍັນຊະນະປະສົມທີ່ບໍ່ມີຄົນສອນໃນໂຮງຮຽນ ຈະຢູ່ໃນປຶ້ມນີ້ໝົດ ອາຈານເອົາຄວາມຮູ້ທັງໝົດຂອງອາຈານໃສ່ໃນປຶ້ມເຫຼັ້ມນີ້ເຫຼັ້ມດຽວເນາະ ເພາະວ່າປຶ້ມເຫຼັ້ມນີ້ຈະເປັນປຶ້ມປູພື້ນຖານຂອງທຸກຄົນເລີຍເນາະ ຊື້ປຶ້ມເຫຼັ້ມນີ້ໄປຮຽນລະແມ່ນທຸກຄົນສາມາດເຂົ້າໃຈພາສາອັງກິດໄດ້ ອ່ານພາສາອັງກິດເປັນເລີຍເນາະ ປຶ້ມໂຕນີ້ເປັນປຶ້ມໃໝ່ຂອງອາຈານເລີຍເດີເນາະ ລາຄາອາຈານວາງຂາຍແມ່ນ 145,000 ກີບເດີ ແລ້ວໂຕນີ້ແມ່ນອາຈານໃຫ້ຈອງ ແຕ່ລາຄາຈະວາງຂາຍປົກກະຕິຫັ້ນເປັນ 189,000 ກີບເດີ ຜູ້ໃດຈອງກ່ອນໃນລາຄານີ້ເລີຍເດີ ຕອນນີ້ມີຄົນຈອງເກືອບໝົດແລ້ວເນາະ ມີທັງໝົດຢູ່ 100 ເຫຼັ້ມເນາະ ຖ້າວ່າເຈົ້າຈອງຊ້າລະແມ່ນຈະໄດ້ລາຄາປົກກະຕິ ລາຄາ 189,000 ກີບເດີ ແລ້ວເຈົ້າຊິເປີດທາງໃນໃຫ້ເບິ່ງເນາະ ອັນນີ້ຄືເຂົາຮ້ອງວ່າສາລະບານຂອງປຶ້ມເດີນະ ສາລະບານ ແລະຈະມີບົດຮຽນນະ ໂອເຄ ບາດນີ້ບົດຮຽນບົດທີ 1 ເນາະ ຈະເປັນອັນນີ້ ຈາກ A B C D ສະຫຼະພະຍັນຊະນະ ຈາກ A B C D ມາເລີຍເນາະ ຄຳອ່ານຄຳແປກໍມີໝົດເນາະ ແລະຈະມີບົດທີ 2 ທີ 3 ທີ 4 ໄປແບບນີ້ ແລ້ວກະມີຄຳອ່ານຄຳແປ ປຶ້ມໂຕນີ້ອາຈານມີບົດຝຶກຫັດໃຫ້ພ້ອມເນາະ ຖືວ່າຮຽນແລ້ວລະເຮັດບົດຝຶກຫັດນຳເນາະ ປຶ້ມໂຕນີ້ນີ້ເໝາະກັບທຸກເພດທຸກໄວທີ່ຢາກເລີ່ມຕົ້ນພາສາອັງກິດໃໝ່ໆເດີເນາະ ເລີ່ມຈາກເດັກນ້ອຍອະນຸບານ ປະຖົມ ມັດທະຍົມ ແລະກະຄົນທີ່ວ່າຢາກເລີ່ມຕົ້ນພາສາອັງກິດໃໝ່ໆ ລະແມ່ນເອົາປຶ້ມໂຕນີ້ໄປ ເພາະວ່າປຶ້ມໂຕນີ້ເປັນຕົວຊ່ວຍໃນການຝຶກຮຽນພາສາອັງກິດຂອງເຈົ້າ ຕົວຊ່ວຍໃນການເລີ່ມຕົ້ນຊີວິດໃນການຮຽນພາສາອັງກິດຂອງເຈົ້າເດີ ຢາກຮູ້ພາສາອັງກິດ ຢາກເກັ່ງພາສາອັງກິດແບບເລີ່ມຕົ້ນລະແມ່ນເອົາໂຕນີ້ໄປເລີຍ ລາຄາ 145,000 ກີບເດີທຸກຄົນເດີ ໂອເຄ ບາຍບາຍ.